ເຂົາເຈົ້າໃສ່ແນວໃດ? ຫັນນັອດອອກ. ເຮົາຊິເອົາອີ່ຫຍັງ? ມີບໍ່ແນວຫັນ? ອັນນັ້ນເດ້ ໄຂຄວງອະ. ຫຶ? ຕໍ່ລະບິດ ຕໍ່ລະບິດ. ບໍ່ມີ. ບໍ່ມີບໍ່? ໂດຍ. ປີ ເຄື່ອງສາມກີໂນ ໂນເອົາຊ່ວຍເຈົ້າ. ອ້າໂທ້ ເຈັບທ້ອງເຈັບໄສ້ກໍຍາກບາດນີ້ພີ່ນ້ອງເອີຍ. ພີ່ເອີຍ ໄດ້ ເພິ່ນຊິອັນນ່າ ຫາປັກໄຟມາສຽບຕົວນີ້ພີ່ນ້ອງ ແຕ່ວ່າຕ້ອງມີແນວຫັນເນາະ. ອໍ ໂທ້ ຈົນມື້ນີ້ນ້ຳຍັງໄຫຼຍັງບໍ່ຢຸດຢູ່ພີ່ນ້ອງເອີຍ ເພາະວ່າມັນໄຫຼມາຈາກນັ້ນພຸ້ນ ທາງເທິງພຸ້ນເນາະ ໄຫຼລຸໄຫຼລວງເລີຍ. ເອົາ ມື້ນີ້ກະເຂົ້າມາຫາທາງນ້ອງປັອບກ່ອນເນາະ ເພາະວ່າມື້ນີ້ບ່າວບຸນກະຊິເດີນທາງກ່ອນ ເພາະວ່າວັນທີ 10 ມື້ອື່ນ 11 12 ເນາະ 12 ກະເປັນວັນເກີດລູກສາວພໍດີເນາະ ເມືອຈັກ 3-4 ມື້ກະຈັ່ງຕ່າວກັບມາອີກຄືເກົ່າເນາະ. ເພາະວ່າຊ່ວງນີ້ກະຝົນຕົກພີ່ນ້ອງເອີຍ ໄປໃສກະບໍ່ໄດ້. ມື້ວານນີ້ກະເບິດມື້ ແຕ່ວ່າມື້ນີ້ກະກຳລັງຊິລົງມາພີ່ນ້ອງເອີຍເນາະ ມືດຕັ້ງເຂົ້າມາແລ້ວເນາະ. ເອົາ ຈັ່ງໃດກະມາລ່ຳລາທາງນ້ອງປັອບກ່ອນເນາະ ມາເບິ່ງ ຫຼັງຈາກທີ່ວ່າຊ່າງເພິ່ນເຮັດແລ້ວເບິດທຸກສິ່ງທຸກຢ່າງເນາະ ເພາະວ່າມື້ວານນີ້ກະບໍ່ໄດ້ເຂົ້າມາພີ່ນ້ອງເອີຍ. ມື້ນີ້ກະເຂົ້າມາເບິ່ງກ່ອນເນາະ ເປັນຈັ່ງໃດພີ່ນ້ອງເອີຍ. ເອົາ ສະບາຍດີເດີພີ່ນ້ອງເນາະ ພົບເຈີກັນ. ນີ້ນ້ຳຍັງໄຫຼຢູ່ເດ້ພີ່ນ້ອງເອີຍເນາະ ນ້ຳໄຫຼມາແຕ່ພຸ້ນແຕ່ເທິງ ເພາະວ່າມັນເທິງນັ້ນມັນນູນເດ້ ໄຫຼຍັງບໍ່ເບິດຢູ່ເນາະ. ຕົກເບິດມື້ເບິດຄືນ ຄືນນີ້ກໍໄດ້ ເຮືອນຈົນຮົ່ວວະເນາະ ຍ້ອຍແຊະໆເນາະ. ໂທ້ ເອົາ ຍ່າງມາເບິ່ງນຳກັນເນາະ ຫຼັງຈາກທີ່ວ່າຊ່າງເພິ່ນເຮັດແລ້ວເບິດທຸກສິ່ງທຸກຢ່າງເລີຍພີ່ນ້ອງເອີຍ ເປັນຈັ່ງໃດເນາະ. ຖືວ່າໄດ້ງາມບາດນີ້ ຄອງນ້ຳກໍກ່ອຍມັນໄຫຼລົງພີ້ ກໍບໍ່ໄດ້ໄຫຼເຂົ້າຕາລ່າງແລ້ວບາດນີ້ເນາະ. ໄມ້ຕອກຂອກຕາເປັນຈັ່ງໃດ ເພິ່ນເກັບລາຍລະອຽດເນາະ ກໍຍັງບໍ່ທັນນັ້ນປານໃດ. ໂທ້ ໜໍ່ໄມ້ລາວອອກອີກແລ້ວພີ່ນ້ອງເອີຍ ລຸກປຣູຢູ່ເນາະ ພໍດີຕົ້ມພໍດີແກງແລ້ວບາດນີ້. ນີ້ ຫຼາຍໜໍ່ເຕີບເນາະ ນີ້ ເບິ່ງໜໍ່ໄມ້ລາວກ່ອນ ໂຕນີ້ກໍພໍດີແກງນີ້ ແໜງມັນນີ້ ໂອ້ ບໍ່ຕ້ອງໄປຫາໄກມື້ນີ້ເນາະ ເອົາສະເພາະສ່ຳນີ້ກໍໄດ້ແກງແລ້ວນີ້. ເບິ່ງກ່ອນ ເບິ່ງກ່ອນ ຫຼາຍໜໍ່ເຕີບນີ້ ນີ້ກໍຂຶ້ນອີກແລ້ວເນາະ ນີ້ ຮຽງກັນເລີຍ ມາທາງນີ້ກ່ອນ. ອຶບ ໂອ້ ຊັກຜ້າຕາກຝົນບໍ່ນະ? ຊັກຫຍັງເດ້ເນາະ ຊັກກະຕາກຝົນ. ໂອ້ ໄມ້ສະຫຼານີ້ເຫຼືອຫຼາຍແຜ່ນເຕີບເນາະ. ອັນນີ້ນີ້ ບາດແລຈັ່ງເອົາໄວ້ເທິງເນາະ ເອົາໄວ້ໝ່ອງອື່ນ ບັດເພິ່ນເທພື້ນເທຫຍັງແລ້ວ. ແຕ່ວ່າຊ່ວງນີ້ຍັງເຮັດຫຍັງບໍ່ໄດ້ພີ່ນ້ອງເອີຍ ເນື່ອງຈາກຝົນຕົກພາຍຸເຂົ້າເນາະ ປຽກເບິດເລີຍ. ຍັງດີລາວມີຕຽງນຳເລີຍພີ່ນ້ອງເອີຍເນາະ ຊ່າງເພິ່ນກໍເຮັດຕຽງໃຫ້ເລີຍ ຄັກອີ່ຫຼີອັນນີ້ ເຮັດຕຽງນັ່ງຫຼິ້ນເລີຍຢູ່ຕາລ່າງພີ່ນ້ອງເອີຍ ກິນເຂົ້າກິນນ້ຳເນາະ ຫຼັງຈາກເທພື້ນເທຫຍັງແລ້ວ. ແລ້ວເບິດແລ້ວພີ່ນ້ອງເອີຍເນາະ. ໂອ້ ຕາກຜ້າ ມາຕາກຜ້າຕາກຝົນບາດນີ້ເນາະ ເຂົາບໍ່ໄດ້ເອີ້ນຕາກຟ້າຕາກແດດເດ້ນີ້ ຕາກຝົນເນາະ. ຕາກຝົນມັນຊິໄດ້ຢູ່ບໍ່ ປັອບເອີຍ? ສະບາຍດີເດີ ສະບາຍດີ ສະບາຍດີເນາະ. ເສື້ອຜ້າທາງນ້ອງຂາຍ ຕາກ ເພິ່ນຫຼິ້ນແບບເພິ່ນຕາມພາສາເດັກນ້ອຍແລ້ວ ຫຼິ້ນ ຫຼິ້ນນ້ຳເນາະ. ແມ່ນ ຕາກຜ້າໃຫ້ນ້ອງ ບໍ່ມີບ່ອນຊິຕາກແລ້ວ. ຈັກມື້ມັນຊິແຫ້ງ ຄິດວ່າ? ບໍ່ຮູ້ຄືກັນ ຕາກຕາມຝົນນີ້ ຕາກໃສ່ຝົນເນາະ. ໂອ້ ບໍ່ແຫ້ງດອກ ໂອ້ ຕາກໄປຊື່ໆ ຂະໜາດບ່າວບຸນຊັກ 3-4 ມື້ ຕາກໄວ້ເຮືອນ ຕາກໄວ້ຕາລ່າງຊີ້ແຫຼະ ແຕ່ວ່າມັນ ຝົນມັນຕົກເດ້ ແລ້ວມັນອັບ ມັນເຂົ້າມາ ໂອ້ ປຽກຊື່ນຄືເກົ່າ. ໃສ່ໂຕນີ້ ເໝັນຕຸ້ຍໆ ພີ່ນ້ອງເອີຍເນາະ. ກະຢາມັນຍັງດີກວ່າບໍ່ມີໃສ່ ຍັງດີກວ່າອັນບໍ່ໄດ້ຊັກ. ເອົາ ເພິ່ນຕາກຜ້າຕາກແປໃຫ້ນ້ອງໃຫ້ນຸ່ງກ່ອນເນາະ. ເຮົາຊິມາເບິ່ງຄວາມສວຍຄວາມງາມ ຫຼັງຈາກທີ່ວ່າຊ່າງເພິ່ນເຮັດແລ້ວ ເພິ່ນທາສີແລ້ວອີ່ຫຍັງຫັ້ນແຫຼະເນາະ. ບ່າວບຸນກໍບໍ່ໄດ້ມາ ວານນີ້ກໍໄດ້ ບໍ່ໄດ້ໄປໃສເລີຍນະ ມີແຕ່ຂ້າມໄປກິນເຂົ້າແລ້ວກໍມາ ເພາະວ່າມັນຂ້າມມາພີ້ບໍ່ໄດ້ ມື້ວານນີ້ເພິ່ນບໍ່ໃຫ້ຂ້າມເລີຍ ມັນຕ່ຳເນາະ ນ້ຳມັນໄຫຼເຂົ້າ. ຮຽບຮ້ອຍເນາະ. ເອົາ ເພິ່ນຕັກແລ້ວກ່ອນ. ຈູໄຟຕົ້ມຫຍັງເດ້ທາງນີ້ເນາະ? ຕົ້ມໜໍ່ໄມ້. ຮະ? ຕົ້ມໜໍ່ໄມ້. ຕົ້ມບັງເດ້. ໄປຫາປາພັດໄດ້ໜໍ່ໄມ້. ຫາປາໄດ້ໜໍ່ໄມ້. ໂດຍ. ຫ້ວຍ ມັນບໍ່ແລ່ນຕິ ປານະມັນແລ່ນເນາະ. ໜໍ່ໄມ້ຫຍັງນີ້ ໜໍ່ໄມ້ໄລ່ບໍ່? ແມ່ນ. ຊິແກງບໍ່? ໂດຍ. ແກງຄືເກົ່າ. ໂດຍ. ຂາດໜໍ່ໄມ້ບໍ່ໄດ້ເດ້ນີ້ເນາະ. ໂດຍ. ຊີວິດນີ້ຢູ່ກັບໜໍ່ໄມ້. ໂດຍ. ແຕ່ວ່າເໝາະເດ້ນີ້ ຝົນຕົກລິນນີ້ ມັນຕ້ອງຕົ້ມໜໍ່ໄມ້. ໂດຍ. ເຂົ້າກັນກັບບັນຍາກາດຢູ່. ໂດຍ. ນັ່ງເຝົ້າໝໍ້ໜໍ່ໄມ້ເດ້. ໂດຍ. ຄວັນກຸ້ມໆຢູ່ເນາະ. ໂດຍ. ໃຜໄປຫາ? ທັງແມ່ກັບຂ້ອຍນຳ ແລ້ວທັງຂ້ອຍໄປຊ້ອນປາ ແລ້ວທີນີ້ບໍ່ໄດ້ປາ ກັບຄືນມາໄດ້ໜໍ່ໄມ້. ຊ້ອນທາງໃດ? ຊ້ອນທາງນ້ຳຫ້ວຍ ບ່ອນເຮົາໄປຢາມກັບບ່າວບຸນມື້ຫັ້ນນະ. ແຕ່ວ່າຕອນເຮົາໄປຢູ່ເທິງ ອັນນີ້ລະຢູ່ລຸ່ມອີກ. ບໍ່ໄດ້ ບໍ່ໄດ້ອີກໂຕ? ບໍ່ໄດ້ເລີຍ. ມັນນ້ຳບໍ່ຫຼາຍປານຫຍັງບໍ່? ຫຼາຍ ຫຼາຍແຮງນ້ຳນະ. ນ້ຳຫຼາຍມັນກໍບໍ່ໄດ້ແລ້ວບໍ່? ແມ່ນ. ຄຳນ້ຳໜ້ອຍນະມັນໄດ້ຢູ່ ນີ້ນ້ຳຫຼາຍເນາະ. ໂດຍ. ນ້ຳຫຼາຍແຮງກໍບໍ່ໄດ້. ໂດຍ. ເມື່ອວານນີ້ ປ້າ ຝົນເບິດມື້ອີ່ຫຼີເນາະ. ແມ່ນ ແຕ່ວ່າມື້ນີ້ຢຸດແດ່ໜ້ອຍໜຶ່ງ. ມື້ນີ້ກໍຖືວ່າຄຶ້ມມາຢູ່ ແຕ່ວ່າທັນໄດ້ຕົກ. ໂດຍ. ແມ່ນ ເນາະ. ນີ້ແຫຼະພີ່ນ້ອງເອີຍ. ເອົາ ກະມື້ນີ້ບ່າວບຸນກໍຊິເດີນທາງກັບແລ້ວເດ້. ໂດຍ. ຈັກໜ່ອຍນີ້ແຫຼະ ເຮັດວຽກ ເລາະວຽກເລາະງານແຫຼະ ຊ່ວງ ໂດຍ ຄ່ຳໆພຸ້ນແຫຼະເນາະ. ໂດຍ. ຕອນນີ້ກໍ 10 ໂມງແລ້ວ 10 ໂມງປາຍແລ້ວ. ໂດຍ. ຫາກະຕື່ນເນາະ. ໂດຍ. ນ້ຳບໍ່ໄຫຼເດ້ ໄຫຼຢູ່ບໍ່ຢູ່ພີ້? ຢູ່ ບໍ່ໄຫຼຄືກັນ ແຕ່ວ່າເຮົາຫັ້ນເປັນ ເຮົາຫັ້ນອາບນ້ຳ ບາດານ. ແມ່ນ ເຮົາກິນນ້ຳບາດານເດ້. ເພາະວ່ານ້ຳມັນຖ້ວມແລ້ວ ສົງໄສໄຫຼມັນໄຫຼບໍ່ໄດ້ຕາມເບິ່ງ. ໂດຍ. ເນາະ. ໂດຍ. ຕາມເຮົາຄິດດອກວ່າ. ໂດຍ. ບໍ່ໄຫຼບໍ່ເລີຍຢູ່ໃສກະ ເພາະວ່າມັນນ້ຳນັ້ນເດ້. ໂດຍ. ນ້ຳຖ້ວມແຮງດີວານ ຢູ່ໃສກະ ແມ່ນ ປ້າ ຖ້ວມ ຢູ່ເຊໂປນແຮງກະແຕກເລີຍ. ແມ່ນ ວານນີ້ໄດ້ລົງໄປກິນເຂົ້າ ແລ້ວກະແມ່ນກັບມາ. ໂດຍ. ເພາະວ່າມັນບໍ່ໄຫວເດ້. ໂດຍ. ໄປໃສກໍບໍ່ໄດ້ ລົງຈາກລົດນີ້ແມ່ນບໍ່ໄດ້ເລີຍ. ໂດຍ. ລົດຈົນປຽກເບິດເນາະ ຈົນເໝັນອັບລົດກໍໄດ້. ໂດຍ. ມັນຖືກຝົນຖືກຫຍັງ. ຕົ້ມໜໍ່ໄມ້ ພີ່ນ້ອງ ໄປຫາປາບໍ່ໄດ້ໜໍ່ໄມ້ ປາມັນ ໂດຍ ມັນແລ່ນໜີຕາມ ອັນວ່ານ້ຳຕາມຫຍັງ ໜໍ່ໄມ້ມັນບໍ່ແລ່ນໜີເນາະ ມັນນັ່ງຢູ່ບ່ອນເກົ່າເນາະ. ໂດຍ. ເອົາ ໄປຍ່າງເບິ່ງຄວາມສວຍຄວາມງາມຂອງເຮືອນອີກຄັ້ງໜຶ່ງກ່ອນ ພີ່ນ້ອງເອີຍເນາະ ເປັນຈັ່ງໃດ ເພາະວ່າຫຼັງຈາກເພິ່ນເຮັດແລ້ວ ບ່າວບຸນກະຍັງບໍ່ໄດ້ມາເນາະ. ໂດຍ. ເອົາເຊັດຖູທຳຄວາມສະອາດແລ້ວເບິດແລ້ວບໍ່ ຍັງ ພີ່ນ້ອງເອີຍເນາະ. ເຮົາວ່າຊິລ້າງເລີຍ ແຕ່ວ່າຝົນຕົກຕະຫຼອດ ແລ້ວແບບຄັນເຮົາລ້າງແລ້ວຢ້ານຊິອັນນັ້ນເບິດຕາລາງເຮືອນອັນນີ້ນະ. ໄປເນາະ ຊ່າງເພິ່ນປິດຈັອບແຕ່ມື້ນັ້ນເລີຍບໍ່? ໂດຍ. ຫຼືວ່າມື້ວານນີ້ມາ? ບໍ່ ປິດຈັອບແຕ່ມື້ຫັ້ນເລີຍ. ຖືວ່າແລ້ວແຕ່ມື້ນັ້ນເລີຍເນາະ. ໂດຍ. ສີບໍ່ໄດ້ເຫຼືອບໍ່ບັດນີ້? ເຫຼືອໜ້ອຍດຽວ. ຮະ? ເຫຼືອໜ້ອຍດຽວ. ບໍ່ທາບໍ່ຄັນໃດ ຄັນມັນເຫຼືອ? ເອົາ ບັນໄດຂຶ້ນນີ້ເຂົາເຈົ້າກໍທາບໍ່? ເອົາ ຄັນມັນເຫຼືອກໍທາໄປໂລດແຫຼະ. ໂດຍ. ອັນລູກມັນ ອັນນີ້ນີ້ ນີ້. ໂດຍ. ຄັນມັນເຫຼືອ ມັນບໍ່ເຫຼືອກໍບໍ່ເປັນຫຍັງ. ໂດຍ. ເນາະ ປັດກວາດຢູ່ ແຕ່ວ່າຍັງບໍ່ທັນໄດ້ນັ້ນເນາະ. ໂດຍ. ໂອ້ ງາມເລີຍບັດນີ້ພີ່ນ້ອງເອີຍ ຫຼັງຈາກປັດກວາດແລ້ວບັດນີ້. ໂດຍ. ເອົາຂອງອອກບັດນີ້ ເພາະຂະໜາດເພິ່ນປູຈົນຕິດກັນເນາະ ແປ້ນນີ້ເນາະ. ແມ່ນ. ຍັງຫ່າງບັດນີ້. ເພາະວ່າໄມ້ມັນຫ່ຽວເຂົ້າແລ້ວເດ້. ໂດຍ. ຕອນນັ້ນມັນຍັງປຽກ. ແມ່ນ. ກວ້າງດີພີ່ນ້ອງເອີຍເນາະ ພໍຂຶ້ນມາເທິງ ໂດຍ ເພາະວ່າເຮົາອ້ອມເບິດເນາະ. ໂດຍ. ໄດ້ກວ້າງດີ. ແລ້ວເບິດແລ້ວ ຄັກແລ້ວບາດນີ້. ໂດຍ. ນີ້ ປະຕູໜ້າຕ່າງ ຫ້ອງນອນເພິ່ນກໍຕຽມໂຕະບີໂຕະແວ່ນໄວ້ຄັກແນ່. ໂດຍ. ພໍໄດ້ແຕ່ງໜ້າແລ້ວວ່າຕອນເຊົ້າມາ. ໂດຍ. ເນາະ. ງາມເດີບາດນີ້. ນີ້ ອັດ ຍັງໜຽວຢູ່ເນາະ. ໜຽວຢູ່. ບໍ່ທັນແຫ້ງຄັກ. ແມ່ນ. ອີກມື້ອື່ນມື້ຮືນີ້ກໍແຫ້ງແລ້ວ. ອັດເບິ່ງ ບໍ່ໄດ້ແໜ້ນຕິ ພໍດີເນາະ. ໂດຍ. ເຢີມ ເພິ່ນເຮັດແບບລວມໄປເລີຍ. ໂດຍ. ອັດເຂົ້າພໍດີຕຶບ ຄັກແລ້ວ ຄັກແລ້ວ ເອົາ ພໍດີ ພໍດີ. ອັນນີ້ຫ້ອງນອນຂອງ ໂດຍ ປັອບເພິ່ນເນາະ. ໂດຍ. ເພິ່ນເລືອກຫ້ອງນີ້ເນາະ ນອນສະບາຍເລີຍ ສອງສາມຄົນກໍໄດ້. ໂດຍ. ເນາະ ເຮືອນງາມເລີຍ ເພາະວ່າເພິ່ນເຮັດມື້ນັ້ນເລັ່ງໃຫ້ແລ້ວ ມື້ນັ້ນກໍແມ່ນກັບເລີຍເນາະ. ໂດຍ. ກັບມາອີກມື້ນີ້ກໍມີເຫຼືອແຕ່ພື້ນແລ້ວຫວາ? ໂດຍ. ອັນນີ້ຕະປູບໍ່? ແມ່ນ. ເຫຼືອ ເຫຼືອບໍ່ຫຼາຍດອກ ເຫຼືອໜ້ອຍດຽວ. ເອົາໄວ້ໃຊ້ຫັ້ນນະ. ໂດຍ. ເອົາໄວ້ໃຊ້ອີກເນາະ ມັນເບິດແນວເຮັດເດ້. ໂດຍ. ເບິດຄັກນະ ຖືວ່າຮຽບຮ້ອຍເນາະ ປິດຈັອບຕັ້ງແຕ່ມື້ນັ້ນເລີຍ. ໂດຍ. ເອົາລູກຕິ່ງເຫຼືອສອງລູກບໍ່? ແມ່ນ. ສອງລູກພໍດີ. ໂດຍ. ອັນນີ້ສີເນາະ. ໂດຍ. ນີ້ບໍ່ຕົວເຫຼືອ? ແມ່ນ. ໄດ້ຢູ່ເດ້. ໄດ້ບໍ່? ແຕ່ວ່າຕ້ອງທຳຄວາມສະອາດກ່ອນເນາະ. ໂດຍ. ດຽວມັນ ຊິຕິດຝຸ່ນ. ແມ່ນ ຕິດຝຸ່ນມັນບໍ່ໄດ້. ໂດຍ. ເນາະ ຄັນມັນເຫຼືອເນາະ ມັນເຫຼືອເຮົາກໍທາໄປ. ໂດຍ. ມັນບໍ່ເຫຼືອກໍເປັນຫຍັງ. ອັນນີ້ມັນຍັງເຫຼືອຢູ່ເດ້. ໂດຍ. ພໍດີເບິດສີ່ປ່ອງບໍ່? ໂດຍ. ສີ່ປ່ອງພໍດີ ເພາະວ່າທາຕົວນີ້ມັນກໍຊິສອງໃບເດ້. ໂດຍ. ເຫຼືອໄຟບັດນີ້ເນາະ. ແມ່ນ. ໄຟນີ້ຕ້ອງຍ້າຍບໍ່ບັດນີ້ ເຮັດຈັ່ງໃດ? ໂດຍ. ຍ້າຍເຂົ້າທາງນັ້ນເນາະ ສາຍຍາວຢູ່ຕິ ເຫັນຢູ່ບໍ່ເພິ່ນມ້ວນໄວ້? ກະຂ້ອຍບອກໃຫ້ທາງຜູ້ສາຍໄຟຫັ້ນ ກະບອກໃຫ້ເພິ່ນເຜື່ອໃຫ້ແລ້ວ. ເຫັນຢູ່ບໍ່ ຈະເພິ່ນມ້ວນໄວ້? ກະບໍ່ເຫັນ. ບໍ່ເຫັນເນາະ. ຂ້ອຍວ່າເຂົາເຈົ້າຊິເຮັດເຮືອນໃໝ່ ແລ້ວເຮົາກະຊິເຜື່ອໃຫ້ແດ່ເດີ. ແຕ່ວ່າບໍ່ເຫັນເນາະ. ໂດຍ. ປີ້ ມາກູຕາຈານະ. ປັກໄຟບໍ່? ເຮັດຫຍັງ ໂດຍ ປັກໄຟນະ? ຫຶ? ແມ່ນ. ຊື້ມາໃສ່ຕົວໃດ? ໃສ່ໂຕບ່ອນຫັ້ນເດ້. ຫຶ? ມາຫ້ອຍກັບຕາຈາເບິ່ງ. ໄປສຽບໃສ? ສະບາຍດີ ສະບາຍດີ. ຊື້ເຫັດບໍ່? ຊື້ເຫັດມາໃສ່ແກງໜໍ່ໄມ້. ຊື້ເຫັດມາໃສ່ແກງໜໍ່ໄມ້ລາວວ່າເນາະ. ເອົ້າ ເຮົາຊິໃສ່ແບບໃດນີ້ບໍ່ບຸນ? ຝົນຕົກບໍ່? ຝົນຕົກມາແລ້ວ. ເລີ່ມແລ້ວ. ຮະ? ເຂົາເຈົ້າໃສ່ແນວໃດ? ຫັນນັອດອອກ. ເຮົາຊິເອົາອີ່ຫຍັງ? ມີບໍ່ແນວຫັນ? ອັນນັ້ນເດ້ ໄຂຄວງອະ. ຫຶ? ຕໍ່ລະບິດ ຕໍ່ລະບິດ. ບໍ່ມີ. ບໍ່ມີບໍ່? ໂດຍ. ປີ້ ເຄື່ອງສາມກີໂນ ໂນເອົາຊ່ວຍເຈົ້າ. ເຈັບທ້ອງເຈັບໄສ້ກໍຍາກບາດນີ້ພີ່ນ້ອງເອີຍ. ພີ່ເອີຍ ໄນ ເພິ່ນຊິອັນນ່າ ຫາປັກໄຟມາສຽບຕົວນີ້ພີ່ນ້ອງ. ແຕ່ວ່າຕ້ອງມີແນວຫັນເບິ່ງ. ຕະປູເດ້ ຕະປູບໍ່ໄດ້ເນາະ ມັນບໍ່ແປ. ໄຂ ຄັນມັນແປນະໄດ້ຢູ່ເນາະ. ໂດຍ. ໄດ້ບໍ່? ບໍ່ໄດ້ເນາະ. ບໍ່ໄດ້. ຕ້ອງມີແນວຫັນ ມີແນວຫັນຈັ່ງໄດ້. ໂອ້ຍ ມາອີກແລ້ວພີ່ນ້ອງເອີຍ ຝົນນີ້ເນາະ. ແມ່ນ. ເມື່ອຍນຳຝົນເດ້. ຝົນຕົກທີ່ເຈັບທ້ອງລຳບາກເດ້. ແມ່ນ ຕ້ອງແລ່ນໄປເຂົ້າຫ້ອງນ້ຳຢູ່ປ່າພຸ້ນ. ປ່າແມ່ນບໍ່? ໂດຍ. ປາໂທ້ເນາະ. ໂດຍ. ປຽກ ປຽກຊ້ຳບາດນີ້. ຄືວ່າບຸນເຈັບທ້ອງຕອນນີ້ ວ່າບຸນຊິໄປເຂົ້າຢູ່ໃສສະບາດນີ້? ເຂົ້າໄປຢູ່ປ່າ. ຕາຍເລີຍເນາະ ແບບນີ້. ໂອ້ ພີ່ນ້ອງເອີຍ ເຈັບທ້ອງໝົດ. ມາພີ້ບໍ່ມີຫ້ອງນ້ຳຈັກຫ້ອງນ້ຳເລີຍ. ໂດຍ. ເນາະ ບໍ່ມີໃຜມີເລີຍ. ໂດຍ. ມີແຕ່ເຮືອນຫຼັງນີ້ຫຼັງດຽວ. ແມ່ນ. ເນາະ. ໂດຍ. ເຮົາຂໍເຂົ້າກໍໄດ້ຢູ່ຕິເນາະ. ກະບໍ່ຮູ້ຄືກັນ. ເຈັບທ້ອງຕອນນີ້ແມ່ນຫຍັງ? ໂດຍ. ເຈົ້າມີນ້ຳຈັງ ແຕ່ວ່ານ້ຳລາວມີນ້ຳທີ່ນ້ຳບາດານທີ່ລາວເນາະ. ໂດຍ. ລາວຢູ່ເຮືອນຢູ່ບໍ່ເນາະ? ຢູ່. ບໍ່ແມ່ນຫຍັງ ຍັງໄປຂໍເຂົ້າຫ້ອງນ້ຳລາວ ດຽວນີ້ບໍ່ໄຫວແລ້ວນີ້. ໂດຍ. ເຈັບທ້ອງ ຂ້າສຶກໂຈມຕີດຽວນີ້ນະ. ໂດຍ. ເນາະ ຊິໄປປ່າກໍບໍ່ໄຫວແລ້ວ. ໂດຍ. ຢ້ານໄປບໍ່ຮອດ ປ່າປຽກຊ້ຳ ເອີຍເນາະ. ໂດຍ. ເອົາເນາະ ມີແຕ່ວ່ານີ້ແຫຼະ ຫາອັນນັ້ນໝູນໃສ່ໄຟກໍໄດ້. ໂດຍ. ມາແລ້ວຈັ່ງຫາວິທີຍ້າຍເນາະ ມາແລ້ວກໍ ໂດຍ ຍ້າຍຂຶ້ນມາ ຫຼືວ່າຈັ່ງໃດ ຫຼືວ່າຊິຕໍ່ຂຶ້ນມາແບບນີ້ເລີຍ. ໂດຍ. ຕໍ່ແບບນີ້ເລີຍມັນກໍບໍ່ໄດ້ຕິເນາະ ມັນຕ້ອງ ໂດຍ ຍ້າຍກະດານໄຟຂຶ້ນມາພີ້ຢູ່ແລ້ວ. ແຕ່ວ່າເພິ່ນມາຍ້າຍສາຍບໍ່ເຖິງ ກໍແມ່ນຕ້ອງຕໍ່ສາຍນະ. ໂດຍ. ຕໍ່ສາຍ ແລ້ວເບິດແຫຼະພີ່ນ້ອງເອີຍ ຖືວ່າ ໂດຍ ໂອເຄລະບາດນີ້ ມີແຕ່ເຫຼືອແຕ່ຂັ້ນຕອນເທພື້ນ. ແມ່ນ. ຈົບບາດນີ້. ໂດຍ. ທີ່ເຫຼືອກະຫ້ອງນ້ຳນີ້ແຫຼະ. ແມ່ນ. ສຳຄັນສຸດບາດນີ້. ໂດຍ. ເນາະ ສຳຄັນຕົງໃດ? ສຳຄັນຄືວ່າບຸນເຈັບທ້ອງຕອນນີ້ແຫຼະ. ໂດຍ. ມັນກໍເຈັບຫັ້ນນະ. ໂອ້ ແປ້ນນີ້ເພິ່ນຕໍ່ສະຫຼັບກັນເນາະ. ໂດຍ. ເພິ່ນບໍ່ໄດ້ຕໍ່ແບບວ່າເປັນອັນດຽວໄປເລີຍ. ແມ່ນ. ຄັກຢູ່ເພິ່ນຕໍ່ແປ້ນ ເພິ່ນບໍ່ໄດ້ຕໍ່ເປັນແນວທາງດຽວ ເພາະວ່າຕໍ່ແບບສັ້ນໆ ອັນດຽວກັນໄປເລີຍນີ້ມັນຊິບໍ່ງາມ ມັນຕ້ອງຕ່າວຫົວຕ່າວຫາງ ເພາະວ່າເພິ່ນຕໍ່ແບບນີ້ເດ້ ສັ້ນຕົວນີ້ແລ້ວກໍໄປສັ້ນຕົວນັ້ນ. ໂດຍ. ມັນເປັນລາຍແບບນີ້ເລີຍ ຄືຕໍ່ອັນນ່າ ສັ້ນເບິດເລີຍ ສັ້ນແບບຕິດໆໆໆກັນແບບນີ້ໄປເລີຍນະ ບໍ່ງາມ. ໂດຍ. ແຕ່ອັນນີ້ເນາະ ສະຫຼັບກັນເດ້. ໂດຍ. ຖືວ່າງາມເນາະ ແຕ່ລະຊ່າງຕໍ່ກໍຄືກັນ. ໂດຍ. ຕາມຊ່າງທີ່ຕໍ່ມານັ້ນກໍຕໍ່ເປັນຕົວສັ້ນໝົດເລີຍ. ເອົາສັ້ນ ສັ້ນໃສ່ແຕ່ສັ້ນ ແລ້ວຍາວໃສ່ແຕ່ຍາວ. ໂດຍ. ເອົາ ຝົນມາແລ້ວພີ່ນ້ອງເອີຍເນາະ. ແມ່ນ. ດີໃຈນຳບາດນີ້ ທັງນີ້ກໍຊິບໍ່ໄດ້ຮົ່ວບໍ່ໄດ້ຊຶມເດ້. ໂດຍ. ເນາະ. ມື້ຂຶ້ນມື້ຫຍັງນີ້ຍັງທັນໄດ້ບໍ່ ຫຼືວ່າຈັ່ງໃດ? ແມ່ນ ຍັງບໍ່ທັນໄດ້ ລະທາງພໍ່ຊ່ຽງເພິ່ນຍັງບໍ່ໄດ້ແຈ້ງເດ້. ຮະ? ຍັງບໍ່? ໂດຍ. ເອົາໄວ້ກ່ອນຕິ? ໂດຍ. ຟັງເບິ່ງເນາະ. ໂດຍ. ແລະຟັງເບິ່ງ ຄັນວ່າບ່າວບຸນມາທັນກະຊິໄດ້ຮ່ວມງານນຳເນາະ. ໂດຍ. ມາບໍ່ທັນກະນຳຫຼັງພຸ້ນແຫຼະ ຈັ່ງມາເບິ່ງພີ່ນ້ອງ. ໂດຍ. ອາດຈະເພິ່ນຂຶ້ນເຮືອນຂຶ້ນຊານແລ້ວ. ໂດຍ. ເມື່ອຈັກສາມສີ່ມື້ນີ້ແຫຼະເນາະ. ໂດຍ. ວັນທີ 14 15 ນີ້ແຫຼະ ປະມານ 14 15 ປະມານນີ້ເນາະ. ໂດຍ. ເພາະວ່າເມື່ອວັນເກີດລູກສາວ. ໂດຍ. ວັນເກີດລູກສາວວັນທີ 12. ອໍ ມື້ນີ້ ໂດຍ 10 11 12 ເນາະ ວັນພຸດເນາະ. ໂດຍ. ວັນພຸດພໍດີ. ຫາກແຕ່ວ່າເຮົາກວາດແລ້ວກໍບໍ່ລ້າງກໍໄດ້ ເພາະວ່າມັນບໍ່ໄດ້ມີ ບໍ່ໄດ້ເປື້ອນຂີ້ດິນເຮົາຢຽບປານໃດເນາະ ຖູເລັກນ້ອຍກໍໄດ້ນະ. ໂດຍ. ເຮົາເອົາອັນໂຕນັ້ນຖູນະ. ໂດຍ. ອັນຫຍັງ ອັນນ້ຳຕາລາງອັນນີ້ ໄມ້ຖູພື້ນນະ ຖູເອົາກໍໄດ້. ໂດຍ. ບໍ່ຈຳເປັນລ້າງກໍໄດ້ໂຕນີ້ນະ ເພາະມັນບໍ່ໄດ້ມີຂີ້ດິນປານໃດ ເພາະວ່າເພິ່ນເລົາເດ້ ເພິ່ນເລົາ ແລ້ວເຮົາກວາດ ເຮົາບໍ່ໄດ້ຢຽບຂີ້ດິນຂຶ້ນມາປານໃດ. ໂດຍ. ມັນກ້ຽງງາມຢູ່ນີ້. ພາະເພິ່ນເຮັດແລ້ວ ແລ້ວເພິ່ນເລົາອີກເດ້ເນາະ. ແມ່ນ ໂດຍ. ມັນໄດ້ງາມ ແປ້ນໄດ້ພຽງຫຍັງເຈົ້າ ເບິ່ງແດ່ເນາະ ຄັກອີ່ຫຼີ. ໂດຍ. ປູສາດກໍງາມ. ໂດຍ. ຕະປູກໍບໍ່ເກາະອີກ ແບບນີ້ ຕະປູມັນບໍ່ໂຜ່ເດ້. ໂດຍ. ຄັກໆໆ ຍອມຮັບເລີຍວ່າຊ່າງລາວເຮັດຄັກ. ລາວເຮັດຫຼັງໃດກໍແບບນີ້ລະບໍ່ນະ? ບໍ່ຮູ້ຄືກັນ. ລາວບອກເດ້ ຫຼັງໃດກໍແບບນີ້. ໂດຍ. ເນາະ ເອົາ ກຳລັງຊິແກງໜໍ່ໄມ້ເນາະ. ໂດຍ. ເດ້ ໜໍ່ໄມ້ຈັງໄພເຈົ້າອອກອີກເດ້. ຫຶ? ໜໍ່ໄມ້ເຈົ້າອອກອີກແລ້ວ ໜໍ່ໄມ້ຈັງໄພ. ແມ່ນ. ອອກພໍໄດ້ແກງຢູ່ດອກ. ໂດຍ. ອອກມາກໍແກງກິນ ອອກມາກໍແກງກິນເນາະ. ແມ່ນ. ບໍ່ໄດ້ປະໃຫ້ມັນສູງເນາະນີ້ເນາະ. ໂດຍ. ໜໍ່ໄມ້ໄລ່ນີ້ບໍ່ອອກບໍ່ນີ້? ອອກຢູ່ ແຕ່ອອກໜໍ່ນ້ອຍໆ. ຮະ? ອອກໜໍ່ນ້ອຍໆ. ບໍ່? ໂດຍ. ໜໍ່ນ້ອຍໆ. ໂດຍ. ແຕ່ວ່າມັນຢູ່ຝັ່ງນັ້ນເນາະ ຢູ່ຂອງເພິ່ນ ບໍ່ໄດ້ຢູ່ຝັ່ງ ໂດຍ. ຢູ່ຝັ່ງນັ້ນພໍດີ. ອັນຕົ້ນກ້ວຍບໍ່ ເຈົ້າໄປປູກ? ແມ່ນ. ຕົ້ນອັນນ່ານັ້ນອີກ ຫົວຂ່າ. ໂດຍ. ອັນນ່າ ກໍໄຜ່ ກໍໄມ້ໄຜ່ເນາະ. ໂດຍ. ໂອ້ ອັນນັ້ນເຄືອໝາກມູບໍ່? ຮະ? ເຄືອໝາກມູບໍ່ນະ? ນະ ຄືຊິແມ່ນ ໂອ້ ໝາກມູນະ. ໂດຍ. ເນາະ ໄປ ໄປຊະເນາະ ບ່າວບຸນກໍຊິໄປກ່ອນເດ້ ບັດນີ້ຮູ້ສຶກວ່າທົນບໍ່ໄຫວແລ້ວ. ໂດຍ. ກໍຂໍຂອບບຸນຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບມາຊົມຄລິບນີ້ ແລ້ວກໍທາງອ້າຍນຳ ຂໍໃຫ້ເດີນທາງປອດໄພ ຂໍໃຫ້ໄປໃສມາໃສ ຂໍໃຫ້ຄົນຮັກຄົນແພງ ຂໍໃຫ້ລ່ຳໆລວຍໆ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍພະເຈົ້າອວຍພອນ. ໂອ້ຍ ສາທຸເນາະ ຕອນນີ້ບໍ່ໄຫວແລ້ວ ຂໍຫ້ອງນ້ຳກ່ອນຕອນນີ້ ມັນຊິບໍ່ໄຫວແລ້ວໂຕນີ້ເນາະ. ໂຕນີ້ນີ້ຂໍຫ້ອງນ້ຳກ່ອນ ບໍ່ໄດ້ຂໍຫຍັງຕອນນີ້ນະ ພໍໄດ້ເຂົ້າກ່ອນເນາະ. ມັນບໍ່ໄຫວໄດ໋ ມາບໍ່ມີຫ້ອງນ້ຳ ແຖວນີ້ບໍ່ມີເລີຍ ມີແຕ່ຫຼັງດຽວເນາະ. ແຕ່ບໍ່ຮູ້ວ່າເພິ່ນຢູ່ຫຼືບໍ່ ວ່າຊິຂໍເຂົ້າເພິ່ນກ່ອນ ພີ່ນ້ອງເອີຍ. ຮູ້ສຶກວ່າມັນມາແຮງຫັ້ນນະຕອນນີ້ເນາະ ເຮົາບໍ່ກ້າແລ້ວໄປປ່າໄປຫຍັງກໍໄດ້ເນາະ. ເອົາ ມີແຕ່ວ່າພຸ້ນແຫຼະ ພີ່ນ້ອງເອີຍເນາະ. ກໍວ່ານັ້ນກໍກັບມາເບິ່ງມາຊົມນຳກັນ ຫຼັງຈາກທີ່ວ່າມາແຕ່ບ້ານ ຫຼືວ່າຈັ່ງໃດກໍເບິ່ງນຳກັນວ່າ ນ້ອງເພິ່ນຊິໄດ້ຂຶ້ນເຮືອນຂຶ້ນຊານມື້ໃດ ພີ່ນ້ອງເນາະ. ໄປຊະ ພີ່ນ້ອງ ຈັ່ງໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ໄປແລ້ວ ຝົນຟ້າຊິມາແລ້ວ ຂ້າເສິກໂຈມຕີ ຈັກຝົນຊິມາບາດນີ້. ໂອ້ຍ ໄປ ໄປ ໄປເດີ ປັອບເດີ. ບໍ່ໄຫວແລ້ວ ມາເຮືອນເຈົ້ານີ້ບໍ່ໄຫວເນາະ ເຈັບທ້ອງ ບໍ່ມີໝ່ອງເຂົ້າຫ້ອງນ້ຳ. ໂອ້ ໄປ ຝົນມາແລ້ວ ພີ່ນ້ອງເອີຍ.